ເຈົ້ານັ້ນນະ. ເອົາພວກຜີເປດນີ້ເຂົ້າມາປົກຄອງ ແລ້ວພວກເຈົ້າເປັນແນວໃດ? ເປັນແນວເລີ? ຫຶ? ມັນເປັນແນວໃດ? ເຫັນແລ້ວບໍ່? ບັກທອງລຸນມັນຊ່ອຍເຈົ້າບໍ່? ບັກສອນໄຊມັນຊ່ອຍເຈົ້າບໍ່? ບັກເຈົ້າແຂວງບຸນຕົ້ນມັນຊ່ອຍເຈົ້າບໍ່? ເຫັນແລ້ວບໍ່? ພວກເຈົ້າຍັງຊິລະເລີຍບໍ່ໃຫ້ການຮ່ວມມືຫວາ? ພວກເຈົ້າຍັງຊິຖືທຳມະດາຫວາ? ນີ້ແຫຼະ ຕະກຸນໂຈນພວກນີ້ນະ ແກວມາສ້າງອິດທິພົນຂຶ້ນມາ ຢຽບຫົວຄົນລາວ. ພວກເຈົ້າຄິດແລ້ວບໍ່? ຄົນລາວຟັງທາງນີ້ ພວກຄົນລາວຫຼົງທີບຫັ້ນນະ ເດັກນ້ອຍເກີດໃໝ່ໃຫຍ່ລຸນກໍບໍ່ຕິ ຄືອີແມ່ເພັດມັນເວົ້າຫັ້ນແຫຼະ. ມັນວ່າແຕ່ກີ້ຂ້ອຍກໍຄຽດອາເມລິກາເຂົ້າກະດູກ ມັນວ່າ ເພາະວ່າຂ້ອຍເກີດມາຢູ່ໃນແຂວງຊຽງຂວາງຊຳເໜືອ ຂ້ອຍໄດ້ຍິນຕັ້ງແຕ່ວ່າຈັກກະພັດອາເມລິກາມາລຸກລານລາວ. ຂ້ອຍໄດ້ຍິນແຕ່ວ່າສັກດີນາ ຂ້ອຍລະກຽດຊັງ. ບາດຂ້ອຍໄປອາເມລິກາ ໄປເທັກຊັສ ໄປວໍຊິງຕັນ ໄປບ່ອນຜີປາສາດຂອງນັກຮົບ ມັນລະບໍ່ແມ່ນ. ເຂົາບໍ່ຮູ້ຈັກສົງຄາມລາວ ເຂົາຮູ້ຈັກແຕ່ສົງຄາມລັບ. ເດ້ ແມ່ເພັດມັນອອກປາກເດ້. ຄັນຊັ້ນຂ້ອຍຊິບໍ່ຄຽດປະເທດໄທບໍ່ ວ່າຊັ້ນ. ປະເທດໄທກໍມີສ່ວນຮ່ວມຄືກັນກັບສົງຄາມໃນເວລານັ້ນເດ້. ແຕ່ລັດຖະບານບໍ່ໄດ້ຄຽດອາເມລິກາວ່າຊັ້ນ, ມັນບໍ່ຄຽດ, ມັນຢາກໄດ້ເງິນໂດລາ. ເຫັນບໍ່ລະ? ແຕ່ວ່າມັນເອົາລັດທິອຸບາດໄວ້. ແມ່ເພັດກໍປາກບໍ່ດັງຄືກັນ. ຕັ້ງແຕ່ກີ້ແມ່ເພັດກໍຕ້ານພວກຂ້າພະເຈົ້າ ຕອນຂ້າພະເຈົ້າຢູ່ແພວທອກນີ້. ປະໂຕ ນາງແມ່ເພັດເອົາລູກມາຝາກຮຽນຢູ່ເທັກຊັສຢູ່ນຳໝູ່. ຂ້າພະເຈົ້າຮູ້ຈັກແຕ່ຕອນນັ້ນພຸ້ນ. ວ່າດຽວນີ້ກໍປ່ຽນໄປເດ້ ທ່າທີມາເຫັນອາເມລິກາມາຫຼາຍເທື່ອແລ້ວ ເຫັນແລ້ວເດ້. ໃຈແທ້ກໍຢາກຢູ່ອາເມລິກາຫັ້ນແຫຼະ ແຕ່ລູກຄືຊິປະກັນບໍ່ທັນໄດ້ຕິ. ແຕ່ປະກັນມາຢາມນີ້ໄດ້ ແຕ່ມາຢູ່ນີ້ຍັງຍາກເດ້. ກໍເລີຍທ່ຽວໄປທ່ຽວມາ. ດັ່ງນັ້ນ ຄວາມເຂົ້າໃຈແຕ່ຕອນຍັງນ້ອຍ ກັບຄວາມເຂົ້າໃຈຕອນໃຫຍ່ມັນບໍ່ຄືກັນເດ້. ພວກເຈົ້າຕ້ອງໄປຟັງແມ່ເພັດລາວເວົ້າເດີ. ແຕ່ກີ້ລຸງກໍຊັງອີແມ່ເພັດ, ດຽວນີ້ລຸງກໍບໍ່ໄດ້ຊັງແລ້ວ, ເຊົາແລ້ວ, ເຊົາຊັງມັນແລ້ວ, ເພາະມັນເວົ້າຄວາມຈິງຢູ່ເດ້. ແຕ່ກີ້ລຸງດ່າມັນອີກກະແດະ, ຕອນຢູ່ແພວທອກລຸງດ່າມັນອີກກະແດະ. ມຶງຢ່າກະແດະ ລຸງວ່າ. ມັນກໍເປັນຈັ່ງຊັ້ນແຫຼະ. ບາດດຽວນີ້ມັນກໍເວົ້າຄວາມຈິງ. ມັນວ່າມັນມາເຫັນແລ້ວ ມັນບໍ່ແມ່ນສົງຄາມອາເມລິກາລາວ, ມັນວ່າ ອາເມລິກາເຂົາບໍ່ເຮັດສົງຄາມກັບລາວ. ປະເທດລາວຊິເຫຼືອຫຍັງ ຄັນເຮັດສົງຄາມກັບລາວນະ? ກໍຍ້ອນລາວບໍ່ໃຫ້ເຂົາເຮັດສົງຄາມແລ້ວ ຫວຽດນາມມັນຈັ່ງຢູ່ໄດ້. ຄັນສຸວັນນະພູມມາກັບສຸພັນນະວົງບໍ່ໄປຕົກຢູ່ໃນເລ່ກົນຂອງຫວຽດນາມນະ, ຫວຽດນາມໄປບໍ່ໄດ້ເດ້, ບໍ່ລອດເດ້, ປົດປ່ອຍບໍ່ໄດ້ເດ້. ຄືເກົາຫຼີໃຕ້ນີ້ປົດປ່ອຍບໍ່ໄດ້, ບໍ່ມີທາງຜ່ານ. ມາກໍຜ່ານເສັ້ນຂະໜານຫັ້ນ, ຜ່ານບໍ່ໄດ້, ເຂົາຖະຫຼົ່ມແລ້ວກໍຕາຍ ເກົາຫຼີເໜືອນັ້ນ. ຫວຽດນາມໃຕ້ຄືກັນ. ບາດນີ້ມັນພັດມາທາງລາວ, ບາດນີ້ອັດທາງນັ້ນ ມັນພັດມາທາງນີ້. ອາເມລິກາກໍບໍ່ຈັກຊິເວົ້າ, ສຸວັນນະພູມມາກໍຢືນກະຕ່າຍຂາດຽວ, ບໍ່ໃຫ້ມາຕັ້ງຖານທັບໃນລາວ, ບໍ່ໃຫ້ຜ່ານລາວ. ລັດຖະບານລາວກໍບໍ່ປະກອບອາວຸດ, ປືນກໍບໍ່ມີ, ທະຫານລາວບໍ່ມີປືນ, ມີປືນກະບາຍ, ມີປືນພູສິກະຣັງ ສົງຄາມໂລກຄັ້ງທີ 2 ພຸ້ນ, ປືນເກົ່າໆ, ມີ 105, 105 ກໍສະໄໝສົງຄາມໂລກຄັ້ງທີ 2 ພຸ້ນ. ສຸວັນນະພູມມາຜິດເອງ, ພາດເອງ. ຖ້າວ່າມອບໃຫ້ອາເມລິກາເຂົ້າມາຕັ້ງຖານທັບໃນລາວ, ຈ້າງມັນກໍມາບໍ່ໄດ້. ອັນນີ້ເປັນຄວາມຈິງ. ດັ່ງເກົາຫຼີໃຕ້ເຂົາໃຫ້ອາເມລິກາມາຕັ້ງຖານທັບໃນເກົາຫຼີ, ໃນຊາຍແດນນັ້ນ, ເຂດຊາຍແດນນັ້ນ. ນີ້ ມັນບໍ່ສົນປະຊາຊົນ, ມັນສົນແຕ່ອຳນາດ ແລະ ເງິນທອງເຂົ້າກະເປົາຂອງເຂົາ ແມ່ນຈອນ. ອັນນີ້ແຫຼະ ພີ່ນ້ອງໄປສຶກສາເບິ່ງເດີ ລູກຫຼານເດີ. ກ່ອນພວກເຈົ້າຊິມາຄຽດມາຊັງລຸງ, ສາເຫດທີ່ລຸງໜີມານີ້ເຈັບປວດເຫຼືອເກີນ. ລຸງກໍເປັນຄົນລາວຄືພວກເຈົ້ານັ້ນແຫຼະ. ຕອນນັ້ນກໍຄິດຢາກຢູ່ໃນແຜ່ນດິນລາວ, ທັງໆທີ່ໄປປະເທດຝຣັ່ງເສດໄດ້ກໍບໍ່ໄປ. ມີພາສປອດ, ມີວີຊາໄປຝຣັ່ງເສດ, ບັກມາຊາໂຕກັບອີຕາອອກໂດໂນເຮັດເຊັນໃຫ້ຮຽບຮ້ອຍແລ້ວ, ໄປຝຣັ່ງເສດ. ຂ້າພະເຈົ້າບໍ່ໄປ ກິນເງິນເດືອນ 25,000 ກີບ ມັນໃຫ້ 2 ເດືອນ ມັນກໍເລີຍໜີ ໄດ້ເທົ່ານັ້ນ. ດັອກເຕີກໍປະເງິນໄວ້ໃຫ້ 200,000 ກີບ ຫຼາຍເດ້ຄາວນັ້ນເດ້. ຂ້າພະເຈົ້າບໍ່ໄປ. ເປັນຫຍັງບໍ່ໄປ? ກໍຮັກປະເທດລາວ ບໍ່ຢາກໜີ. ແຕ່ວ່າຢູ່ໄປແລ້ວຕ້ອງຕາຍທຸກມື້ນີ້ນະ. ຕາຍລູກ ລູກຕາຍຮອດສາມຄົນນະ ມັນຊິຢູ່ໄດ້ບໍ່ຄົນ? ມະນຸດຕົວໃດຊິຢູ່ໄດ້ ຊິທົນໄຫວ? ເງິນເດືອນບໍ່ມີ ກົດຂີ່ຂົ່ມເຫງທຸກມື້ ດ່າທຸກມື້ ເວົ້າສາບ ເວົ້າສຽດສີທຸກມື້. ເພິ່ນນັ້ນຕີດີເບິດ ເພິ່ນນັ້ນນະ ຄວາມຮູ້ບໍ່ມີກໍດີ ເຮົານີ້ມີຄວາມຮູ້ແຕ່ບໍ່ດີ. ຜົນງານກໍມີແຕ່ເພິ່ນມີ ເຮົານີ້ບໍ່ດີຈັກອັນ. ເຖິງຊິຢາກຢູ່ປານໃດກໍຢູ່ບໍ່ໄດ້ ຈຳໃຈຕ້ອງຈາກ ຈຳໃຈຕ້ອງໜີ. ດັ່ງຫຼານຊາຍແຕ່ງເພງໃຫ້ນັ້ນແຫຼະ ວັນທິງຕູໂນແຕ່ງເພງໃຫ້ນັ້ນແຫຼະ ຈຳໃຈຕ້ອງໜີຫັ້ນນະ ຈຳໃຈຕ້ອງຈາກນັ້ນນະ. ອັນໃນຮູບພາບໃນວິດີໂອນະ ແມ່ນຮູບຂ້າພະເຈົ້າເບິດໃດ໋ ກັບຄອບຄົວຂ້າພະເຈົ້າໃດ໋ພີ່ນ້ອງ ທີ່ຂ້າພະເຈົ້າເອົາປະກອບພາບວິດີໂອນະ ຈຳໃຈຕ້ອງໜີ ຈຳໃຈຕ້ອງຈາກຫັ້ນນະເດີ ຄວາມຈິງເດີພີ່ນ້ອງເດີ. ບໍ່ແມ່ນມາເວົ້າເອົາ ບໍ່ແມ່ນມາຫາເລື່ອງ ບໍ່ແມ່ນ ເວົ້າຕາມຄວາມຈິງ ເລື່ອງຄວາມເປັນຈິງ. ບາດນີ້ມາເວົ້າເລື່ອງຢູເຄຣນ ຢູເຄຣນກໍເຊັ່ນກັນ ທ້າວຣັດເຊຍນີ້ຖະຫຼົ່ມກຸງຄຽບ ຊິໃຫ້ອັນນ່າ ຢູເຄຣນນີ້ລົ້ມສະຫຼາຍ ແຕ່ວ່າຢູເຄຣນບໍ່ລົ້ມສະຫຼາຍພີ່ນ້ອງ. ເຈົ້າຍິງມາເທົ່າໃດ ເຂົາກໍຍິ່ງຄຽດແຄ້ນເທົ່ານັ້ນ ແລ້ວເຂົາຈະຕອບໂຕ້ຄືນ. ອາວຸດທີ່ຫຼັ່ງໄຫຼມາຈາກເຢຍລະມັນ, ອາວຸດທີ່ຫຼັ່ງໄຫຼມາຈາກຝຣັ່ງເສດ, ອາວຸດທີ່ຫຼັ່ງໄຫຼມາຈາກອັງກິດ, ເຢຍລະມັນໃຫ້ອີກ 28,000 ບິລຽນອີກບໍ່? 12,000 ບິລຽນໄປກ່ອນປີນີ້. ເງິນມະຫາສານ, ອາວຸດມະຫາສານ, ອາວຸດທັນສະໄໝຫຼັ່ງໄຫຼເຂົ້າມາຢູເຄຣນ ຈະເຮັດໃຫ້ຣັດເຊຍນັ້ນສະບັກສະບອມໄປເບິດ. ເຈົ້າຊິດື້ຫຼາຍປານໃດ ທ້າວປູຕິນ? ເຈົ້າຊິດື້ປານໃດ? ອີຣານກັບອິດສະຣາແອນນັ້ນ ສູ້ອິດສະຣາແອນບໍ່ໄດ້ແລ້ວ ອັນນັ້ນນະ ທຽບກັນບໍ່ຕິດ. ແຕ່ວ່າຢູເຄຣນກັບຣັດເຊຍນີ້ສະເໝີເວີຍ ນັກມວຍສະເໝີ, ແຕ່ວ່າຜູ້ຊິລົ້ມສະຫຼາຍນັ້ນແມ່ນຣັດເຊຍ. ເປັນຫຍັງ? ເພາະວ່າຣັດເຊຍນັ້ນເສຍຫາຍໜັກ, ທະຫານຕາຍໄປເປັນລ້ານ, ອາວຸດຍຸດທະປະພັນເຜົາຜານໄປທຸກມື້ທຸກວັນ, ຫາຍະນະໄປທຸກມື້ທຸກວັນ. ນີ້ ນີ້ແຫຼະ. ດັ່ງນັ້ນ ເຢຍລະມັນເຂົາກະໜູນຢູເຄຣນ ເພື່ອໃຫ້ເສດຖະກິດຂອງຣັດເຊຍລົ້ມສະຫຼາຍ. ສະເໜີເຂົາກໍບໍ່ໃຫ້ມາເດ້ ຍາລຸງໂພ. ເຂົາບໍ່ ການາດາເຂົາບໍ່ຮັບເດ້ ລຸງໂພ. ສີກໍມາບໍ່ໄດ້ ການາດານີ້ນະ. ບໍ່ເຫັນເດ້ ມາບໍ່ ຫຼືວ່າແນວໃດ? ຂ້າພະເຈົ້າບໍ່ທັນໄດ້ເບິ່ງເດ້. ແຕ່ປາກົດວ່າໂດນັລ ທຣຳ ປັບເມືອອາເມລິກາດ່ວນໆ ບອກວ່າ ມາກຣົງ ມາກຣົງ ເຈົ້າເວົ້າບໍ່ຖືກ ວ່າຊັ້ນເດ, ເດົາຜິດອີກແລ້ວ ມາກຣົງ ວ່າຊັ້ນເດ. ແຕ່ທຣຳເວົ້າໄດ໋. ແມ່ນແລ້ວ ລຸງເວົ້າຖືກ, ນ້ຳຖ້ວມຢູ່ທາງໃຕ້ຂອງລາວ, ບັກທອງລຸນ ເພິ່ນບໍ່ເອົາຕາເບິ່ງພີ່ນ້ອງລາວທາງໃຕ້ ວ່ານ້ຳຖ້ວມໜັກຢູ່ໃສ ເພິ່ນວ່າເດ້. ກໍນັ້ນແຫຼະ ພວກເຈົ້າກໍເບິ່ງເອົາຫັ້ນແຫຼະ ລັດຖະບານດີຂອງພວກເຈົ້າ, ລັດຖະບານດີ ລັດຖະບານອັນນີ້ນະ. ນີ້ແຫຼະ ເບິ່ງເອົາພີ່ນ້ອງເນາະ. ຂ້າພະເຈົ້າກໍແມ່ນວ່າ ຢາກໃຫ້ພີ່ນ້ອງເຂົ້າໃຈ, ຢາກໃຫ້ຄົນລາວທັງປະເທດ ຄັນ frozen conflict ຣັດເຊຍກໍຈິບຫາຍເອງ. ແມ່ຂອງນັກລົບ, ແມ່ຂອງທະຫານ, ປະຊາຊົນ, ແມ້ແຕ່ອັນນ່າ potatoes ກໍບໍ່ມີກິນຫັ້ນນະ, ມັນຊິກາຍໄປຫັ້ນແລ້ວ. ທ່ຽວໄປຂໍອາວຸດນຳບັກຄິມກໍບໍ່ໄຫວແລ້ວ ບັກຄິມນະ. ເອົາໃຫ້ເທົ່າໃດກໍບໍ່ໄຫວແລ້ວ. ເອົາມາ, ຂົນມາ ພວກຢູເຄຣນເຂົາກໍໄປທຳລາຍ ຢູເຄຣນກໍໄປທຳລາຍ. ນ້ຳຖ້ວມທາງອັດຕະປື ເຫັນງົວເຫັນຄວາຍລອຍນ້ຳ ອຶກກະທຶກນຶກນອງ ລັດຖະບານກໍບໍ່ໄດ້ສົນໃຈ. ພີ່ນ້ອງຄົນໄທເຂົາກໍບໍ່ຢາກຊ່ອຍ ເຂົາເບື່ອ. ຕັ້ງແຕ່ກ່ອນຄົນໄທເຂົາໄປຊ່ວຍ ດຽວນີ້ເຂົາບໍ່ຊ່ອຍ ເຂົາເບື່ອ. ເຂົາເບື່ອໜັງໜ້າຂອງພວກຄອມມິວນິດເດີ້. ນ້ຳຖ້ວມຢູ່ເມືອງຄົງ ເອົາເຟືອງມາແຈກໃຫ້ປະຊາຊົນວ່າຊັ້ນ. ໂອ້ຍ ບັກຕາຍເວນ 500 ເອົາເຟືອງມາແຈກໃຫ້ປະຊາຊົນ. ມັນຊິຮັບຜິດຊອບຄວາມຜິດ. ດຽວ ບັດປະຊາຊົນເຮັດນັ້ນນະ ມັນຊິໄປຢູ່ໃສບັດປະຊາຊົນເຮັດ? ຖ້າເບິ່ງ ລໍ ເມື່ອໃດປະຊາຊົນອົດບໍ່ລົນທົນບໍ່ໄດ້ນະ ມັນຊິເກີດເລື່ອງຂຶ້ນມາດອກ ມັນຊິເກີດເລື່ອງຂຶ້ນມາ. ສະບາຍດີ USA UFO SR72 ສະບາຍດີລຸງສຸນທະລາ ສະບາຍດີທຸກທ່ານເດີ້. ສະບາຍດີຜູ້ເຂົ້າມາໃໝ່ທີ່ຂ້າພະເຈົ້າບໍ່ໄດ້ ສະບາຍດີ ດີຈີວໍ ດີຈີແມວເນາະ ໄອດີຈີແມວນະ. ກໍເປັນຈັ່ງຊັ້ນພີ່ນ້ອງ ເລື່ອງຢູເຄຣນນັ້ນ ເຖິງຈະຖະຫຼົ່ມຫຍັງມາ ເຂົາກໍບໍ່ຮ້ອນບໍ່ເຄືອງແຫຼະ ເຂົາສູ້ເຈົ້າເຖິງທີ່ສຸດ. ເຂົາຂ້າພວກທີ່ເຂົ້າມາລົບແນວໜ້າຕາຍເປັນຜັກເປັນເບືອ. ເຂົາວາງແຜນ ເຂົາວາງລະເບີດໃສ່ ເພິ່ນຂົນລົດຖັງເຂົ້າມາ ຕາຍເບິດ ຕາຍເບິດທຸກຄັນເລີຍພີ່ນ້ອງ ບໍ່ເຫຼືອ. ແຕ່ວ່າເຂົາບໍ່ໄດ້ມີຫຼາຍເດ້ ຢູເຄຣນ ເຂົາຢາຍໄວ້ບ່ອນລະ 10 ຄົນ ບ່ອນລະຫ້າຄົນ. ອາວຸດຍິງລົດຖັງ ຈາເວລິນຢ່າງໜ້ອຍສອງສາມອັນ ຫຼື 10 ອັນ ຢາຍໄວ້ ຢາຍໄວ້. ນອກຈາກນັ້ນຫາງມິນ ນອກຈາກນັ້ນໃຊ້ໂດຣນ ແລ້ວລົດຖັງກໍເອົາໄວ້ໄກໆ 10 ຫຼັກພຸ້ນເອົາໄວ້ ແລ້ວແລ່ນເຂົ້າມາຍິງແລ້ວກໍຖອຍອອກໄປ. ລົດ ເຂົາຮ້ອງວ່າລົດອີ່ສັງອີກແລ້ວ ຂ້າພະເຈົ້າລືມຊື່ມັນເລີຍ ລົດ ມັນເວົ້າ ລືມຊື່ລົດອາເມລິການີ້ນະ ສອງຄັນໄປເອົາຜູ້ເຈັບຜູ້ປວດເທົ່ານັ້ນ ແລ່ນໄປຍິງປຶ້ມໆໆ ທຳລາຍແລ້ວກໍແລ່ນອອກມາ. ສະບາຍດີ ແກັດຕິໂມບາຍ ສະບາຍດີຕົ້ນທຳນຽບ. ໄທໄປຊ່ອຍໄຖເງິນຂອງເຂົາ. ແມ່ນ ແມ່ນ ອັນນີ້ແມ່ນ. ເຮືອລະ 5,000 ບາດພຸ້ນ. ໃຜຊິຢາກໄປແບບນັ້ນ? ໃຜຢາກຊ່ອຍ? ແມ່ນບໍ່ລະ? ເຂົາໄປຊ່ອຍຍັງຊິໄປໄຖເງິນເຂົາອີກ. ມັນຫິວແຮງອີ່ຫຼີໃດ໋ ພວກລາວແດງນີ້ນະ. ມັນຊິຕາຍອີ່ຫຼີໃດ໋ ພວກຫ່ານີ້ນະ. ນີ້ ພີ່ນ້ອງ ດັ່ງນັ້ນ ຄົນລາວເຮົາໃນປະເທດຟັງແລ້ວ ພວກເຈົ້າຄິດຈັ່ງໃດ ພວກເຈົ້າ? ສຳບາຍດີແທ້ໆ ລະບອບອັນນີ້ນະ. ໃນລະບອບພະລາຊະອານາຈັກລາວນະ ເພິ່ນບໍ່ໄດ້ເກັບເງິນປະຊາຊົນ, ເພິ່ນເບິ່ງແຍງປະຊາຊົນ, ເພິ່ນສົ່ງເສີມການສຶກສາ. ພະເຈົ້າແຜ່ນດິນລາວ ເປັນພະເຈົ້າແຜ່ນດິນລາວທີ່ສະຫງ່າຜ່າເຜີຍ, ມີສັກສີ, ຄຽງຄູ່ກັບພະລາຊະອານາຈັກໄທ, ພະເຈົ້າແຜ່ນດິນໄທ. ລັດຊະການທີ 9 ກັບພະເຈົ້າຊີວິດລາວນັ້ນ ເພິ່ນເປັນເພື່ອນກັນ. ເພິ່ນໄປພົບປະຫາສູ່ກັນ ສະຫງ່າງາມທີ່ສຸດ ພີ່ນ້ອງເອີຍ. ໄປເບິ່ງຄືນຫຼັງເດີພີ່ນ້ອງເດີ ຄວາມສະຫງ່າງາມຂອງພະເຈົ້າແຜ່ນດິນລາວນີ້ ຈັກແມ່ນສະຫງ່າງາມທັງສອງພະອົງ. ພະເຈົ້າແຜ່ນດິນໄທກັບພະເຈົ້າແຜ່ນດິນລາວນະ ແມ່ນສະຫງ່າລາສີອີ່ຫຼີໃດ໋ພີ່ນ້ອງເອີຍ. ຂໍໃຫ້ຄົນລາວຈົດຈຳເອົາໄວ້ເດີ ຄຸນງາມຄວາມດີຂອງພະອົງ ທີ່ປົກປັກຮັກສາແຜ່ນດິນລາວຕັ້ງແຕ່ຕະກຸນ ຕັ້ງແຕ່ເຈົ້າຜ້າຫຸ້ມມາ. ເພິ່ນໃຫ້ຄົນລາວນັ້ນມີແຜ່ນດິນລາວ ແມ່ນຍ້ອນພະອົງ, ບໍ່ແມ່ນຍ້ອນບັກສອນໄຊ, ບໍ່ແມ່ນຍ້ອນບັກຄຳໄຕ, ບໍ່ແມ່ນຍ້ອນບັກໄກສອນຈັກດີ້. ບັກໄກສອນກັບບັກຄຳໄຕໄດ້ມາຢູ່ແຜ່ນດິນລາວ ກໍຍ້ອນພະເຈົ້າແຜ່ນດິນລາວໃຈດີ. ນີ້ ຍ້ອນເພິ່ນໃຈດີ. ດ່າປະເທດໄທແນວເຂດຂະເໝນແຖວສີສະເກດ ຕອນນີ້ໄທບ້ານກຳລັງຕຽມຂົນຂອງອອກຈາກແນວລົບຊາຍແດນຄັບລຸງ. ຕອນນີ້ຂະເໝນ ຕ່າງປະເທດ ຕ່າງປະເທດ ດ່ານປະເທດ ດ່ານເນາະ ຂອງລຸງ. ຕອນນີ້ຂະເໝນໄວ້ໃຈບໍ່ໄດ້ຄັບລຸງ.